ບໍ່ນ້ອງ ໃສນ້ອງວ່າແມ່ນ້ອງເປັນໄຂ້ນະ ເຊົາແລ້ວບໍ່? ຄືເກົ່າ ຍັງຄືເກົ່າ. ຍັງເປັນຄືເກົ່າ. ບໍ່ໄດ້ກິນຢາບໍ່ຊະນ້ອງ? ບໍ່. ທຳມະຊາດເລີຍ. ອ້າວ ເຮັດແນວໃດຊິເຊົາຊະນ້ອງເບວ? ບໍ່ມີເງິນຊື້ຢາ. ບໍ່ມີເງິນຊື້ຢາໃຫ້ແມ່ເນາະ. ແມ່ນ. ແຕ່ວ່າລາວເປັນໄຂ້ນີ້ປະມານຈັກມື້ລະ? ຫ້າຫົກມື້ແລ້ວ. ແຕ່ເຂົ້ານີ້ກິນບໍ່? ກິນຢູ່ແຕ່ບໍ່ຫຼາຍ. ນ້ອງສາວເພິ່ນກໍຍັງໂສດຢູ່ພີ່ນ້ອງເອີຍ ເພິ່ນກໍຢາກໄດ້ຜົວ ແມ່ຢາກໄດ້ລູກເຂີຍພີ່ນ້ອງ. ສົມມຸດວ່າມີຄົນມັກຄົນລົມນີ້ ຄົນຢາກໄດ້ນີ້ ຄ່າດອງແພງບໍ່ນ້ອງ? ບໍ່ແພງ. ປະມານເທົ່າໃດ? ປະມານ 10 ປາຍແຫຼະ. ປະມານ 10 ປາຍລ້ານ. ແມ່ນ. ປ້າ ຫຼຸດລົງແລ້ວພີ່ນ້ອງເອີຍ 10 ປາຍລ້ານ ບໍ່ຮອດ 20 ລ້ານຊ້ຳເນາະ. ແມ່ນ. ທັກທາຍສະບາຍດີພໍ່ແມ່ພີ່ນ້ອງຄືເກົ່າເນາະພີ່ນ້ອງເນາະ ກະມາຢ້ຽມຢາມຖາມຂ່າວສາວເບວຄືເກົ່າເນາະພີ່ນ້ອງເນາະ ເພາະວ່າທາງທີມງານຄົບໜ້າຄົບຕາມນີ້ພີ່ນ້ອງເອີຍເນາະ ມີບ່າວໄກ່ ແລ້ວກະມີບ່າວແທນມາ ເພິ່ນເດີນທາງມາຮອດໝູ່ບ້ານຂອງນ້ອງສາວເບວແລ້ວພີ່ນ້ອງເອີຍ ຕອນນີ້ເນາະ ຕອນນີ້ນ້ອງສາວເບວເພິ່ນກຳລັງກະກຽມສະຖານທີ່ເນາະ ເອົາສາດເອົາຫຍັງມາປູຢູ່ທີ່ນີ້ແຫຼະ ຢູ່ຕູບຢູ່ນີ້ແຫຼະພີ່ນ້ອງ ນັ່ງທັກທາຍນ້ອງ ງາມໆ ພີ່ນ້ອງ ສະບາຍດີນ້ອງເບວ ໄດ້ຫຍັງຫະ ສາດ ຢ່າມາສາດໃສ່ອ້າຍເດີ ນ້ອງເພິ່ນກຳລັງຊິປູບ່ອນທີ່ວ່າຈະນັ່ງເນາະ ມາຍາມໃດກໍງາມຄືເກົ່າເນາະພີ່ນ້ອງເນາະ ນ້ອງສາວເບວ ສາວຊົນເຜົ່າຕາໂອ້ຍ ແປກແຕ່ແນວໜຶ່ງພີ່ນ້ອງ ປູແພ ແຕ່ຄົນນັ່ງ ແປກຢ່າງດຽວ ຄົນງາມແຕ່ໂສດພີ່ນ້ອງ ບໍ່ຮູ້ວ່າບ່າວໂສດເພິ່ນ ຕາບໍ່ເຖິງ ຕາບໍ່ເຖິງ. ແມ່ນ ສົງໄສສາຍຕາສັ້ນບ່າວໂສດເນາະ ແມ່ນ ຄັນຄືສາຍຕາບ່າວໄທນີ້ ໂອ້ຍ ຍາວພຸ້ນ ເຂົ້າຫັນໃຈພຸ້ນລະ ເລິກ ຢ່າ ເຫັນໝົດເລີຍລະ ແລ້ວບໍ່ນ້ອງ ຂຶ້ນໄດ້ບໍ່ນີ້? ໄດ້. ນັ່ງໄດ້ຕິເນາະ. ນ້ອງເພິ່ນວ່າຂຶ້ນໄດ້ພີ່ນ້ອງ ນ້ອງເພິ່ນເຊີນຂຶ້ນໄດ້ບາດນີ້. ເອົ້າ ເຈົ້າຜູ້ເປັນເຄີຍຂຶ້ນກ່ອນ ເຊີນ ປາກົດກາຍກາງ ຕາກ້ອງ ເບິ່ງຕາກ້ອງຜູ້ໃດກໍ ໂອ້ ຈັບຈ້ອງຢູ່ພີ່ນ້ອງ ບໍ່ໃຫ້ຫ່າງເລີຍ ໃຫ້ນ້ອງ ໃຫ້ຊ່ວຍນັ່ງໃຊ່ນ້ອງ ຢູ່ນີ້ ນັ່ງຢູ່ນີ້ບໍ່? ຜ້າຄືມີຜ້າຫົ່ມພ້ອມ ມາໃຫ້ຊ່ວຍຕຸ້ມບໍ່? ໂອ້ ຕູ້ເພິ່ນກໍຊິຫັກເດ້ພີ່ນ້ອງ ມີເງິນໃນບັນຊີນະ ສະບາຍດີນ້ອງເບວ ສະບາຍດີ ຍິ້ມງາມເນາະ ຜິວຂາວສົດໃສອ່ອນຫຼ້າ ໃຊ້ຄຣີມຫຍັງນ້ອງ? ບໍ່ໄດ້ໃຊ້ ບໍ່ໄດ້ໃຊ້ຄຣີມ ມື້ໜຶ່ງງາມແບບໜຶ່ງ ມື້ທີສອງງາມແບບທີສອງອີກ ງາມແບບລະແບບພີ່ນ້ອງເອີຍ ໃສ່ສິ້ນກໍງາມໄປແບບໜຶ່ງ ໃສ່ສົ້ງກໍແບບໜຶ່ງ ໃສ່ແບບຮັດຫຸ່ນກໍແນວໜຶ່ງອີກພີ່ນ້ອງເອີຍ ງາມໆ ກິນເຂົ້າແລ້ວບໍ່ນີ້? ຍັງ. ພໍດີກິນເຂົ້ານຳກັນຈັ່ງນັ້ນເນາະ ຊຸມອ້າຍໄດ້ສັດປ່າມາ ນັກຮ້ອງ ນ້ອງໄຊ ນັກຮ້ອງສຽງດີ ຮ້ອງຕະຫຼອດ ຍາມນີ້ແມ່ນຍາມຈັກກະຈັນພີ່ນ້ອງ ຫຼືວ່າຈັກຈັນ ຮ້ອງດີ ແມ່ນ ພາສາຊຸມນ້ອງວ່າຫຍັງຈັກຈັນນະ? ຕີນ ຮະ? ຕຽນ ຕີດ ຕີນ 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 ປີນີ້ນ້ອງໄດ້ກິນຈັກເທື່ອແລ້ວຈັກຈັນ? ກິນຄູ່ມື້ ກິນຄູ່ມື້ ໂອ້ ໄປຕິດຕະຫຼອດເນາະ ແມ່ນ ເຮັດແນວໃດກິນ? ຂົ້ວ ຂົ້ວເອົາ ຂົ້ວ ກິນດິບບໍ່ກິນບໍ່? ກິນດິບ ກິນຄືກັນ ໂອ້ ຈັກໜ້ອຍເຮົາກິນດິບເນາະ ຈັກໜ້ອຍເນາະ ແຊບຢູ່ບໍ່ນ້ອງກິນດິບນະ? ແຊບ ລະຫວ່າງກິນດິບກັບຂົ້ວໂຕໃດແຊບນ້ອງເບວ? ແຊບເບິດ ແຊບເບິດສອງ ຂົ້ວແລະຂົ້ວເຮັດປົ່ນບໍ່ ຫຼືວ່າເຮັດແຈ່ວ ຫຼືວ່າຂົ້ວກິນເປັນໂຕເລີຍ? ກິນເປັນໂຕ ສະບາຍຄືກັນພີ່ນ້ອງເອີຍ ໄດ້ຫຼາຍຢູ່ບໍ່ນ້ອງໄປຕິດແຕ່ລະເທື່ອ? ຫຼາຍ ພໍໄດ້ກິນ ໄດ້ບໍ່ 100 200 ໂຕ? ປະມານ 100 ວ່າເກັ່ງຢູ່ເດ້ ມື້ໃດນ້ອງວ່າງຊະ? ຊຸມອ້າຍວ່າຢາກໃຫ້ນ້ອງພາໄປຕິດ ກາງຄືນແຫຼະວ່າງ ໂອ້ຍ ເວົ້າບໍ່ຖືກໃຈອີ່ຫຼີ ໄປກາງຄືນກໍໄດ້ຕິ ໄປໄດ້ບໍ່? ອ້າຍກໍບໍ່ໄດ້ໄປນຳເດ້ ຄັນວ່າງແຕ່ກາງຄືນພີ່ນ້ອງເອີຍ ຄັນກາງຄືນອ້າຍກໍຊິມາດອກ ມີແຕ່ໃຫ້ FC ໄດ້ໄປແບບນັ້ນ ນ້ອງສາວເບວເພິ່ນວ່າວ່າງແຕ່ຕອນກາງຄືນເນາະ ແມ່ນ ອໍ ເຮັດແນວໃດຈັກຈັນມັນອອກກາງຄືນບໍ່? ແມ່ນ ໄປສັ່ນເອົາບໍ່ນ້ອງ? ແມ່ນ ໄຕ່ໂຄມເອົາ ໂອ້ ໄດ້ຫຼາຍບໍ່? ຫຼາຍຢູ່. ເອີ ໃຫ້ອ້າຍມາຈັກຄົນລະ? ໃຫ້ມາຜູ້ດຽວບໍ່ ຫຼືໃຫ້ສອງຄົນມາ? ຜູ້ດຽວ. ເອີຍ ໃຫ້ມາຜູ້ດຽວເລີຍ. ຊິພາອ້າຍໄປສັນຈັກຈັນເນາະ. ເອີ ເພິ່ນວ່າຊິພາທີມງານໄປຫາກ້ານຈັກຈັ່ນພີ່ນ້ອງເອີຍ. ມາຕອນກາງຄືນເດີເພິ່ນວ່າ ກາງເວັນກະບໍ່ໄດ້ອີກເພິ່ນວ່າ ມັນບໍ່ອອກ. ນ້ອງໄປກັບໃຜ ນ້ອງເບວ ໄປແຕ່ລະເທື່ອ? ກັບນ້ອງນ້າສາວ. ໄປໄກບໍ່? ແຖວນີ້ແຫຼະ. ສັນນະ ເຮັດແນວໃດ ມັນເປັນແບບໃດ ເຮັດຈັ່ງໃດ ວິທີເອົາກາງຄືນນະ? ມັນຕົກເລີຍສັນ. ມັນບໍ່ບິນບໍ່? ບໍ່. ຄືຊິວ່າສັນ ຄືມັນບໍ່ຕົກ ມັນບິນໄປເທິງພຸ້ນ. ເອີ ສ່ວນຫຼາຍມັນບິນເທິງ. ໄຕ້ໄຟໄວ້ທາງລຸ່ມ ແລ້ວສັນນຳຍັງຢູ່ເທິງບໍ່? ແມ່ນ. ແລ້ວມັນບິນໃສ່ໄຟ. ແມ່ນ. ນ້ອງໄປກັບໃຜ? ນ້າສາວ. ໄປກັບນ້າສາວ. ໂອ້ຍ ບໍ່ໄດ້ຍິນກິນຫົວກາຍ ຖາມເລີຍ. ເອີ ໃຫ້ຂ້ອຍຖາມແດ່ ເຈົ້າກໍໄດ້. ເອີ ພີ່ນ້ອງເອີຍ. ວານນີ້ຍັງບໍ່ໄດ້ກິນເຂົ້າທ່ຽງ ເຂົ້າເຊົ້າບໍ່ ຍັງບໍ່ໄດ້ກິນນະ? ຍັງບໍ່ໄດ້ກິນເຂົ້າເຊົ້າ. ອໍ ໂທ້ ສະເພາະດອກຈັ່ງງາມພີ່ນ້ອງເອີຍ ອົດເຂົ້າອົດນ້ຳເດ້ພີ່ນ້ອງ ຈັ່ງງາມຄົນເຮົານີ້. ຕອນນີ້ເວລາ ມາແຕ່ໃສຊະ? 12 ໂມງ ແລ້ວພີ່ນ້ອງເອີຍ. ນ້ອງວ່າຍັງບໍ່ໄດ້ກິນເຂົ້າທ່ຽງ ໂອ້ ຍັງບໍ່ໄດ້ກິນເຂົ້າເຊົ້າ ແລ້ວກໍເຂົ້າທ່ຽງ. ນ້ອງມັກອົດເຂົ້າບໍ່ ຫຼືວ່າຈະໄດ້ລົດຫຸ່ນບໍ່? ບໍ່ຄິດຢາກບໍ່ຊະ? ແມ່ນ. ເຄີຍອົດແລ້ວເນາະ? ເຄີຍອົດແລ້ວ. ຢ້ານແຕ່ກະເພາະແລ້ວ ບ່າວໄທ. ແມ່ນແຫຼະ. ໃສນ້ອງວ່າໄປອອກໄຮ່ອອກນາ? ຫາກໍມາແຕ່ໄຮ່ລະອາບນ້ຳ. ອໍ ໂອ້ ສະແດງວ່າມາແຕ່ໄຮ່ໄດ້ອາບນ້ຳແລ້ວ ພໍດີຊຸມອ້າຍມາຮອດພໍດີ. ຍັງບໍ່ໄດ້ກິນເຂົ້າເລີຍ. ແມ່ນ. ເອົາຂະໜົມໃຫ້ນ້ອງແດ່ຕິ ບັດນາ ໃສ່ທີມງານເຮົາ. ເອີ ນ້ອງ ເອົາຂະໜົມໃຫ້ນ້ອງແກະໜ່ອຍ. ໄດ້ ມີແຕ່ຖາມຕະຫຼອດ ນ້ອງກໍຫິວເຂົ້າ. ຊຸມອ້າຍກະເອົາຈັກຈັ່ນມາ ແລ້ວກໍພັນຈັກຈັ່ນກິນພີ່ນ້ອງເອີຍ. ເອົາຂະໜົມໃຫ້ນ້ອງເຕ້ ເບິ່ງ ສົງສານນ້ອງເຕ້ ເບິ່ງນ້ອງມີແຕ່ຮອຍຍິ້ມໃຫ້ ສົ່ງໃຈໃຫ້ ງາມໆ ພີ່ນ້ອງ. ບ່າວຜູ້ໄທໄປຊື້ຂະໜົມກັບບ່າວໄທມາຫຼາຍໆ ພີ່ນ້ອງເອີຍ. ແລ້ວລະຮືໄຮ່ວ່າ ມື້ນັ້ນນ້ອງວ່າຮືໄຮ່ນະ? ຍັງ. ເລື່ອງຂອງຝາກຂອງຕ້ອນ ເຮັດກວ້າງບໍ່ຊະ? ໂອ້ ໂຕຫຼາຍເດ້ ໄປຊື້ມັນ. ຍັງຫຼາຍ ຍັງຫຼາຍມື້. ເພື່ອຊິແລ້ວກໍຫຼາຍມື້ຢູ່ເນາະ. ແມ່ນ. ຈັກຄົນລະນ້ອງເຮັດນະ? ຫົກຄົນ. ຫົກຄົນ. ແມ່ນ. ຫຼາຍຢູ່ເນາະ ສະແດງວ່າເນາະ. ໄຮ່ກວ້າງໄດ້ບໍ່ 2 ເຮັກຕາ 3 ເຮັກຕາ ຄັນວ່າ? ບໍ່ຮູ້ ບໍ່ຮູ້ ກໍຊິກວ້າງຢູ່ເນາະ ບ່າວໄທເນາະ. ແມ່ນ. ທາງທຳອິດນະ ທາງເນາະ ທຳອິດເນາະ. ແມ່ນ. ທາງແລ້ວມາຈູດ ຈູດແລ້ວມາຮືອີກ ພີ່ນ້ອງເອີຍ. ບາດນີ້ເຮັດແນວໃດຕໍ່ບາດນີ້? ສັກ ສັກໄຮ່ ສັກອີກເນາະ. ແມ່ນ. ນຳເຂົ້າ ສັກໄຮ່ແລ້ວ ແລ້ວເຮັດແນວໃດບາດນີ້? ເສຍຫຍ້າ. ແມ່ນ. ເສຍຫຍ້າແລ້ວກໍຮູດອີກ. ຈັກເທື່ອເສຍຫຍ້າ? ເສຍຫຍ້າອີກ ກໍສອງເທື່ອ. ສອງເທື່ອ ອີງຕາມເນາະ ອີງຕາມຫຍ້າຫຼາຍຫຍ້າໜ້ອຍ ພີ່ນ້ອງເອີຍ. ແລ້ວກໍມາຮູດ ຮູດແລ້ວມາຕຳ ມາຕາກ ແລ້ວມາຕຳອີກ ພີ່ນ້ອງເອີຍ ເພື່ອຊິໄດ້ເປັນເຂົ້າ ເພື່ອຊິໄດ້ກິນເນາະ. ຖືວ່າຫຼາຍຂັ້ນຕອນໃນຊົນນະບົດເຮົາ. ເຂົ້າກໍກຸ້ມກິນຢູ່ບໍ່? ບໍ່ໄດ້ກຸ້ມອີກເນາະ ເຮັດແຕ່ລະປີເນາະ. ແມ່ນ. ເຮັດປະມານຫົກຄົນແບບນີ້ ແບ່ງກັນຜູ້ລະຈັກສອບ ນ້ອງເບວ? ຜູ້ລະຫ້າ. ໂອ້ ຜູ້ລະຫ້າຫົກສອບ ພີ່ນ້ອງເອີຍ. ກໍຊິເປັນເຂົ້າສານເຮົານີ້ ກໍຊິປະມານສາມສອບ ຫຼືສອງສອບນີ້ ສອງສອບປາຍປະມານນີ້. ກໍຖືວ່າໄດ້ຢູ່ປະມານ 3 ເດືອນໄດ້ບໍ່ ນ້ອງເບວ? ບໍ່ຮູ້ເລີຍເນາະ ແຕ່ກໍບໍ່ຮອດເນາະ. ເປັນຈັ່ງໃດແຕ່ລະມື້ ຮ້ອນຢູ່ບໍ່ບ້ານນ້ອງນະ? ຮ້ອນ. ຮ້ອນຄືກັນກັບບ້ານອ້າຍຢູ່ບໍ່? ບ້ານອ້າຍຮ້ອນອີ່ຫຼີ. ຮ້ອນນັ້ນແຫຼະ ບ່າວໄທ. ກາງຄືນກໍຮ້ອນຢູ່ບໍ່ນ້ອງ? ຮ້ອນ. ນ້ອງນອນຢູ່ໃສ? ນອນຢູ່ລຸ່ມບໍ່ ຫຼືນອນຢູ່ເທິງ? ຢູ່ເທິງ. ອໍ ນ້ອງເປີດພັດລົມບໍ່ ຫຼືວ່າອັນນີ້? ບໍ່ ບໍ່ມີເລີຍ. ອັນນັ້ນຫວີເອົາ. ແມ່ນ. ຄັນມັນຮ້ອນແຮງກໍຫວີເອົາປຶ້ມ. ແມ່ນ. ຄິດວ່າເອົາຝ່າມືເອງຫວີ ມັນຍັງບໍ່ໄດ້. ປົກກະຕິເພື່ອຊິຫຼັບນີ້ ຈັກໂມງຈັ່ງນອນຫຼັບ ນ້ອງເບວ? ຮ້ອນໆແນວນີ້ 11. 11 ໂມງຈັ່ງຫຼັບ. ແມ່ນ. ເພາະວ່າອາກາດຮ້ອນເນາະ. ແມ່ນ. ບາດຕື່ນແຕ່ເຊົ້າໄປໄຮ່ໄປສວນນີ້ແມ່ນບໍ່? ແມ່ນ. ກິນໄໝນ້ອງ? ຕ້ອງຖາມຕ້ອງກິນ ຕ້ອງຕອບເອົາ ຢ້ານນ້ອງຫິວ. ຂອງຝາກບ່າວໄທ. ເພື່ອຊິໄດ້ເຂົ້າກິນຄືເຮົາວ່ານັ້ນແຫຼະ. ແລ້ວລະບໍ່ຊະນ້ອງ ອັນນັ້ນນະ? ຈັກອີ່ຫຍັງ ທີມງານເຮົາຖາມກັນພີ່ນ້ອງເອີຍ. ໂອ້ຍ ຈົນລືມຖາມນ້ອງ. ເຈົ້າຊິວ່າແນວໃດ? ແລ້ວລະບໍ່? ແລ້ວລະບໍ່ ກິນເຂົ້າບໍ່ ຫຼືຄືໄຮ່? ມື້ນີ້ຢູ່ເຮືອນກັບໃຜນ້ອງ? ຢູ່ຄົບ. ຄົບເບິດເລີຍ. ແມ່ນ. ໃຜແດ່? ໃຜແດ່ຢູ່ຄົບນະ? ນ້າສາວ ນ້າບ່າວ ແມ່ນ້ອງ. ແຕ່ວ່າຢູ່ເຮືອນຄົນລະຫຼັງເນາະ. ແມ່ນ. ສະແດງວ່ານ້ອງພັກຜ່ອນມື້ນີ້ເນາະ. ແມ່ນ ເມືອແຕ່ໄຮ່ລະພັກ. ພັກຮອດແລງເລີຍບໍ່? ແມ່ນ. ຕອນແລງບໍ່ໄດ້ໄປນີ້ຕິ? ບໍ່ໄດ້ໄປໃສ. ມານອນ. ພໍດີແລ້ວຊັ້ນ. ພໍດີຢູ່ເບິດມື້ມື້ນີ້ເນາະ. ຊຸມອ້າຍກໍມາຊິຢູ່ຈົນຮອດຄ່ຳພຸ້ນແຫຼະ. ຊິໄປເບິ່ງນ້ອງເພິ່ນໄປໃສໄປໃສ ກໍຊິໄປພາ FC ໄປເບິ່ງເບິດ. ໄປເບິ່ງນຳກັນພີ່ນ້ອງເອີຍ ຕິດຕາມວິຖີຊີວິດຄືເກົ່າ ແຕ່ເຄີຍມາ. ນ້ອງເຂົ້າປ່າກໍຊິເຂົ້າຍ່າງ ຖ່າຍໃຫ້ເບິ່ງເບິດ. ມື້ໜ້າເນາະ ບ່າວໄທເນາະ ມາໄຕ່ຈັກຈັ່ນກັນຈັກຈັ່ນເນາະ. ແມ່ນ. ນ້ອງວ່າໃຫ້ມາຍາມກາງຄືນພີ່ນ້ອງເອີຍ ຈັກຈັ່ນຈັ່ງຫຼາຍ. ຈັກໜ້ອຍອັນ ເຮັດພາເຂົ້າສູ່ກິນເດີ. ໂດຍ. ເພາະວ່າຊ່ວຍເອົາເຂົ້າມາແລ້ວມື້ນີ້ ເພາະວ່າ ຄືນ້ຳເດີພີ່ນ້ອງເອີຍ. ເພາະວ່າເມຍຈັນໄກ່ກໍນະໂຍບາຍເອົາເຂົ້າ ໃຫ້ຖືເຂົ້າມາມື້ນີ້ ຜ່ານມາກໍບໍ່ໄດ້ຖື. ເຂົ້າບ່າວແທນມາ. ເຂົ້າບ່າວແທນມາ. ຂ້ອຍຜ່ານມາກໍຖືຢູ່. ໂອ້ ພີ່ນ້ອງເອີຍ ມື້ນີ້ອອກມາກິນເຂົ້ານອກບ້ານພີ່ນ້ອງ. ດຽວ EP ຕໍ່ໄປແມ່ນຊິໃຫ້ນ້ອງເພິ່ນ ກະກຽມ ກະກຽມພາເຂົ້າສູ່ກິນເນາະ. ຄືວ່າຫຼັງຈາກໄດ້ຈັກຈັ່ນແລ້ວ ນ້ອງໆເພິ່ນເຮັດແນວໃດກິນຫັ້ນນະເນາະ ບ່າວໄທເນາະ. ແມ່ນ. ວິຖີຊີວິດນ້ອງເພິ່ນເຮັດຢູ່ເຮັດກິນວ່າຊິເຮັດແບບໃດຫັ້ນນະ. ເພາະວ່າເຮົາໄດ້ຈັກຈັ່ນມາປະມານ 100 ໂຕນີ້ແຫຼະ ໄປຕິດຢູ່ຂ້າງທາງມື້ໜຶ່ງນີ້ພີ່ນ້ອງເອີຍ ສອງຖົງ. ນ້ອງໄປຕິດຈັກຈັ່ນນະໄກບໍ່ນ້ອງ? ແຖວໆນີ້ບໍ່? ແຖວນີ້. ເອີ ມັນກໍຫຼາຍຢູ່ເນາະ ແຖວນີ້ເນາະ. ຫຼາຍເດ້ ມັນຮ້ອງສະໜັ່ນເດ້. ຝົນຊິຕົກ. ກາງຄືນກັບກາງເວັນ ໂຕໃດມັນງ່າຍເອົາຈັກຈັ່ນນີ້? ກາງຄືນ. ກາງຄືນເນາະ. ກາງຄືນມັນບໍ່ເມື່ອຍນີ້ເນາະ. ເພາະກາງເວັນນີ້ຍ່າງຕິດຢູ່ຕະຫຼອດ ເງີຍແງນຄໍຂຶ້ນຕະຫຼອດເດ້. ມັນນອນໃນກາງຄືນ ມັນຈະເປີດໄຟແຕ່ຫຍັງ ມັນອັນນີ້. ນ້ອງບໍ່ຢາກນອນບໍ່ ໄປການກາງຄືນ? ບໍ່. ຊຸອ້າຍໄປພຸ້ນລະ 1 ໂມງກາງຄືນພຸ້ນມາ. ພາຊຸອ້າຍໄປໄດ້ບໍ່? ໄດ້. ເອີ ວ່າແລ້ວເດີ 1 ໂມງກາງຄືນຈັ່ງຊິມາ. ຢູ່ໄດ້ຕິ 1 ໂມງເຈົ້າຫັ້ນ? ໄດ້. ດູພະເມືອ. ຂ້ອຍຢູ່ຈົນແຈ້ງກໍໄດ້. ເອີ ໄຮ່ເປັນແນວໃດບໍ່? ແມ່ບໍ່ໄດ້ຖາມຫາຢາກໄດ້ລູກເຂີຍບໍ່ນ້ອງເບວ? ຖາມ. ຖາມຢູ່ບໍ່? ແມ່ລາວບໍ່ໄດ້ບອກບໍ່ວ່າເອົາຜົວໄວໆ? ບອກ. ບອກຄືກັນ ຄູ່ມື້ເລີຍ. ແມ່ນ. ປາ ຕົວສະແດງວ່າລາວຈະໄດ້ລູກເຂີຍເນາະ. ແມ່ນ. ນ້ອງຄືບໍ່ມີຄົນລົມແລ້ວ ນ້ອງກະໃຫ້ເຂົາມາແຕ່ງມາຂໍໂລດແຫຼະ. ບໍ່ມີໃຜເອົາ. ບໍ່ມີໃຜເອົາ ຫຼືວ່ານ້ອງບໍ່ລົມ? ບໍ່ມີ. ເອີ ບໍ່ມີ. ຫຼາຍຄົນເພິ່ນກໍວ່ານ້ອງເລືອກຫຼາຍບໍ່ຈັກ ຈັ່ງວ່າຍັງບໍ່ມີແຟນຕອນນີ້. ຄັນບໍ່ໄດ້ເລືອກແຫຼະ ສົມມຸດວ່າຄັນເພິ່ນມັກແລ້ວມາຢາກລົມ ລົມດົນປານໃດຈັ່ງເອົາ? ເອົາ ຄັນມາມັກຮັກກັນຊິແຕ່ງງານກັນນີ້ ລົມກັນດົນປານໃດ? ເອົາ. ຈັກແຫຼະ. ຕ້ອງລົມເບິ່ງກ່ອນເນາະ. ແມ່ນ. ເດືອນໜຶ່ງສອງເດືອນນີ້ເອົາໄດ້ບໍ່? ຊຸມເອົາລົມກັນໄດ້ ຊຸມເອົາຜູ້ບ່າວມັກ ນ້ອງກໍມັກເຂົາ ເອົາໄດ້ເນາະ. ໃຈເນາະ. ເຖົ້າແລ້ວ. ເຖົ້າແລ້ວຢາກໄດ້ເນາະ. ຢາກໄດ້. ປີນີ້ຮອດບໍ່ 20 ປີ ຫຼື 19? 20. 18. 18 18 19 ເນາະ. ພໍດີເຕັມ 18 19 ປີ ພີ່ນ້ອງເອີຍ ພໍດີງາມ ພໍດີເປະ ກຳລັງເປັນສາວ. ແຕ່ວ່າທາງເຂດຊົນນະບົດຄືເຮົາວ່າແນວເນາະ ບ່າວໄທເນາະ. ແມ່ນ. ເອີ້ນວ່າເປັນຜູ້ສາວຢາກ ຜູ້ສາວດົນ ຜູ້ສາວ ສາວແກ່ ສາວແກ່. ແຕ່ສຳລັບທົ່ວໄປ ຄັນຊິເວົ້າ ຫຼືວ່າເຂດປະເທດໄທບໍ່ ຫຼືວ່າທາງນອກທາງນານີ້ ເພິ່ນວ່າກຳລັງ ກຳລັງຂຶ້ນ ສາວ 18 ປີ 19 ປີ ພີ່ນ້ອງເອີຍ ກຳລັງງາມໆ. ບໍ່ນ້ອງ ອັນ ໃສນ້ອງວ່າແມ່ນ້ອງອັນເປັນໄຂ້ນະ ເຊົາແລ້ວບໍ່? ຄືເກົ່າ ຍັງຄືເກົ່າ. ຍັງເປັນຄືເກົ່າ. ເອີ ບໍ່ໄດ້ກິນຢາບໍ່ຊະນ້ອງ? ບໍ່. ເອີ ທຳມະຊາດເລີຍ. ອ້າວ ເຮັດແນວໃດຊິເຊົາຊະນ້ອງເບວ? ບໍ່ມີເງິນຊື້ຢາ. ບໍ່ມີເງິນຊື້ຢາໃຫ້ແມ່ເນາະ. ແມ່ນ. ແຕ່ວ່າລາວເປັນໄຂ້ນີ້ປະມານຈັກມື້ລະ? ຫ້າຫົກມື້ແລ້ວ. ອໍ ແຕ່ເຂົ້ານີ້ກິນບໍ່? ກິນຢູ່ແຕ່ບໍ່ຫຼາຍ. ກິນເຂົ້າບໍ່ແຊບ. ສະແດງກິນເຂົ້າບໍ່ແຊບ. ແສດງວ່າແຕ່ມື້ກ່ອນໆເຮົາມາເນາະ ຖາມນ້ອງມື້ນັ້ນກໍວ່າ ແມ່ເປັນໄຂ້ ແມ່ເປັນໄຂ້ ກໍຍັງບໍ່ເຊົາອີກພີ່ນ້ອງ. ຍັງບໍ່ມາພີ່ນ້ອງ. ເອີ ຍັງບໍ່ເຊົາ. ຍັງບໍ່ມາ. ເອີ ພີ່ນ້ອງ ປົກກະຕິລາວໄຂ້ແຕ່ລະເທື່ອດົນປານໃດລາວເຊົາ? ເອົາ ຈັກ. ອີງຕາມບໍ່? ແມ່ນ. ພີ່ນ້ອງເອີຍ ນ້ອງກໍລືມ ເພາະວ່າດົນແລ້ວບໍ່ໄດ້ມາຫານ້ອງປະມານສີ່ຫ້າມື້ແລ້ວ ບໍ່ໄດ້ຊື້ຢາມາໃຫ້ພີ່ນ້ອງເອີຍ. ຢາພື້ນບ້ານກໍມີຢູ່ເນາະ ຢາພວກ ແມ່ນ ອີຫຍັງຊາຫຼອກຊາຫຼານະພີ່ນ້ອງເອີຍ. ກໍຖືວ່າຄືຈະເປັນປົກກະຕິເນາະ ບ່າວໄທເນາະ ຄັນຊັ້ນເນາະ. ແມ່ນ. ເພາະວ່າຮອດຍາມເຊົ້າຄືແຕ່ກີ້ແຫຼະ ສະໄໝແບບຄືນຫຼັງ ຄືເພິ່ນວ່າ 40-50 ປີ ອາໄສແບບປິ່ນປົວແບບທຳມະຊາດ ພີ່ນ້ອງເອີຍ. ບໍ່ໄດ້ກິນຢາເລີຍ. ຮອດຍາມເຊົ້າເຮັດວຽກເຮັດງານໄປກໍເຊົາ. ບໍ່ ນ້ອງເບວ ນ້ອງວ່າໂສດໆ ແຕ່ລະຄືນນີ້ບໍ່ມີຜູ້ບ່າວມາຫຼິ້ນບໍ່ນ້ອງ? ບໍ່. ເອີ ເຂົາບໍ່ຮູ້ຈັກບໍ່ວ່າບ້ານນ້ອງຢູ່ນີ້? ບໍ່ຮູ້. ບໍ່ຮູ້. ແມ່ນ. ແຕ່ວ່າບໍ່ມີອີ່ຫຼີເນາະ ຜູ້ບ່າວມາຫຼິ້ນເນາະ? ບໍ່ມີ. ບາດໃນເຟສເປັນຫຍັງໃດຊັ້ນ ບໍ່ມີໃຜແຊັດຫາບໍ່? ບໍ່. ຜູ້ບ່າວ ບໍ່ມີບໍ່? ເຂົາບໍ່ຮູ້ເຟສນ້ອງບໍ່? ຈັກແຫຼະ ເຂົາເຫັນຂີ້ຫຼ້າຍ. FC ກໍບໍ່ມີບໍ່ນ້ອງ? ບໍ່ມີບໍ່ຄົນທັກ? ມີບໍ່ເພິ່ນທັກຫາ? ບໍ່ມີ. ຄືອ້າຍສົ່ງເຟສໃຫ້ຢູ່ເດ້. ບໍ່ເຫັນເພິ່ນທັກ. ນ້ອງບໍ່ໄດ້ຮັບ ເພິ່ນບໍ່ ຈະບໍ່ໄດ້ທັກ ເພິ່ນບໍ່ຈະ ຮັບເບິດ. ເອີ ຖ້າວ່າເພິ່ນທັກມາ ຫຼືວ່າເພິ່ນສົ່ງເປັນເພື່ອນມາ ຮັບເລີຍແມ່ນບໍ່ນີ້? ແມ່ນ. ມີຄົນໜຶ່ງເພິ່ນວ່າ ມື້ວານນີ້ ມື້ຊືນນີ້ບໍ່ ເພິ່ນວ່າ ໂອ້ ນ້ອງຄົນນີ້ເພິ່ນບໍ່ອັນນັ້ນວ່າ ບໍ່ຕອບວ່າຊັ້ນວ່າຕິ. ແຕ່ສົງໄສວ່ານ້ອງບໍ່ເຫັນມາຈັກເນາະ. ຈັກແຫຼະ ບໍ່ວ່າງຊ່ວງນີ້. ອໍ ເອີ ຊ່ວງນີ້ຍັງບໍ່ວ່າງປານໃດເນາະ. ແມ່ນ. ຄາຮືໄຮ່ ເຮັດວຽກ ເຮັດວຽກເຮືອນ ພີ່ນ້ອງເອີຍ. ວ່າງກໍວ່າງແຕ່ຕອນຍາມທ່ຽງໜ້ອຍໜຶ່ງ ເພາະວ່າພັກຕອນທ່ຽງແຫຼະ ບໍ່ໄດ້ເຮັດຫຍັງ ແລ້ວມາອາບນ້ຳກິນເຂົ້າຕອນບ່າຍໆ ແລ້ວກໍໄປເຮັດວຽກຄືນ ພີ່ນ້ອງເອີຍ. ນ້ອງກໍບໍ່ໄດ້ສູ້ວ່າງປານໃດຄືເຮົາວ່າຫັ້ນແຫຼະ. ຢ້ຽມຢາມຕາມຂ່າວນ້ອງສາວເບວກະຄ່າວໆໄວ້ສ່ຳນີ້ກ່ອນພີ່ນ້ອງເອີຍ ກະຄືຢູ່ໃນຄລິບຫັ້ນລະພີ່ນ້ອງ. ນ້ອງສາວເພິ່ນກະຍັງໂສດຢູ່ພີ່ນ້ອງເອີຍ ເພິ່ນກະຢາກໄດ້ຜົວ ແມ່ຢາກໄດ້ລູກເຂີຍພີ່ນ້ອງ. ສົມມຸດວ່າມີຄົນມັກຄົນລົມນີ້ ຄົນຢາກໄດ້ນີ້ ຄ່າດອງແພງບໍ່ນ້ອງ? ບໍ່ແພງ. ປະມານເທົ່າໃດ? ປະມານ 10 ປາຍແຫຼະ. ປະມານ 10 ປາຍລ້ານ. ແມ່ນ. ປ້າ ຫຼຸດລົງແລ້ວພີ່ນ້ອງເອີຍ 10 ປາຍລ້ານ ບໍ່ຮອດ 20 ລ້ານຊ້ຳເນາະ. ແມ່ນ. ພີ່ນ້ອງເອີຍ ແຕ່ກີ້ຄືວ່າເທົ່າໃດ? ແຕ່ກີ້ 30 30 ບໍ່ແຕ່ກີ້? ດຽວນີ້ຫຼຸດລົງແລ້ວພີ່ນ້ອງເອີຍ 10 ປາຍລ້ານ. ເພາະມັນເຖົ້າແລ້ວເດ້ ຢ້ານບໍ່ມີໃຜເອົາ. ໂອ້ ອີຫຍັງກໍລາຄາແພງ ລາຄາແພງເນາະ. ແມ່ນ. ກໍເລີຍຫຼຸດລົງ. ແມ່ນ. ຢ້ານ FC ບໍ່ມີເງິນແດ່ເນາະ. ແມ່ນ. ພໍເຖົ້າ ພີ່ນ້ອງເອີຍ ອາຍຸຫຼາຍແລ້ວກໍນ້ອງກໍຫຼຸດຄ່າດອງລົງອີກພີ່ນ້ອງເອີຍ. ແມ່ນໆໆ 30 ລ້ານ ບັດນີ້ເຫຼືອ 20 ລ້ານເພິ່ນວ່າ ເອີ ເຫຼືອ 10 ລ້ານ ເຫຼືອ 10 ກວ່າລ້ານ 10 ກວ່າລ້ານ ບໍ່ຮອດ 20 ລ້ານ 15 ລ້ານເນາະ. ແມ່ນ. ພີ່ນ້ອງເອີຍ ຜູ້ໃດຮັກຜູ້ໃດມັກກະທັກຫານ້ອງພີ່ນ້ອງເອີຍ ຄຸຍກັບນ້ອງເນາະ ແລ້ວກະເຟສນ້ອງຄືເກົ່າເດ້. ແມ່ນ. ນ້ອງເບວສາວລາວເນາະ. ແມ່ນ. ຕົວໄທພີ່ນ້ອງເອີຍ ຖ້າວ່າຄົ້ນຫາບໍ່ເຈີກໍທັກຫາທາງທີມງານເຮົາ ຖ້າທີມງານເຮົາຊ່ວຍຫຍັງບໍ່ໄດ້ກໍມີແຕ່ໂມຄະພີ່ນ້ອງເອີຍ ລົມກັນບໍ່ໄດ້ເນາະພີ່ນ້ອງເນາະ. ກະຢ້ຽມຢາມຖາມຂ່າວກະປະມານນີ້ເນາະພີ່ນ້ອງເນາະ. ຂອບອົກຂອບໃຈ FC ທີ່ເຂົ້າມາຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບພີ່ນ້ອງເອີຍ. ພຸ້ນລະ ຕັ້ງແຕ່ເຮັດຄລິບໃໝ່ໆພຸ້ນລະພີ່ນ້ອງເອີຍເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ ບາຍບາຍນະ. ແລ້ວ.